ສະບາຍດີບ່າວສິງ ໄປທາງໃດນີ້? ໄປເຂົ້າເມືອບ້ານ. ໄປຫຍັງຫັ້ນນະ? ໄປເຂົ້າເມືອຫາເຊັນ. ຫາເຊັນອີກລະ? ບ່າວແອນບໍ່ໄດ້ມາບໍ່? ບໍ່ນະ. ມີໃຜມາເຂົ້າເມືອນີ້? ຍັງບໍ່ມີຜູ້ໃດເລີຍນະ. ໄດ້ຫຍັງຫັ້ນນະ? ໂອ້ຍ ຫຼໍ່ສັດ. ໂອ້ຍ ຈິຫຼໍ່ມັນຕາຍເບິດແລ້ວຍາມນີ້. ເອົາດິ ຊ່າງເປັນແທ້ນີ້. ເອົາ ນັ່ງຈັກໜ້ອຍກ່ອນ ຄຸຍກັນກ່ອນ. ມອດລົດກ່ອນຂ້ອຍກໍໄດ້. ປາດ ຜູ້ໄປນັ່ງຢູ່ພຸ້ນໄປ ຊິຖາມນີ້. ໂອ້ຍ ຊານສິງນີ້ ໄດ້ຫຍັງເຕັມກະເປົານີ້? ໂອ້ຍ ນ້ຳກິນ. ນ້ຳກິນ ກິນອັນນີ້ລະ. ຄັນສົມມຸດລົດເຂົາຂາຍຂະໜົມພຸ່ມພວງ ເຈົ້າກໍໄດ້ຖົງໜຶ່ງບັກໃຫຍ່ໆ ກິນອີ່ມລະ. ຄັນຖົງ 5000 ກໍສອງຖົງລະ. ເອົ້າ ມື້ໜ້າຄັນຂ້ອຍເຫັນຂ້ອຍກໍໄດ້ລະ. ຄັນມີຜູ້ໃຈບຸນເພິ່ນໃຫ້ຂ້ອຍເປັນສະພານບຸນ ເຈົ້າກໍຊິໄດ້ຮອດໄຂ່ພຸ້ນແຫຼ້ວ ມີພຸ້ນແຫຼ້ວ ພໍໄດ້ຕົ້ມກິນເນາະ. ກຳລັງຊິເດີນທາງໄປບ້ານນ້ອງໃບ ເຈີບ່າວສິງ. ສະບາຍດີບ່າວສິງ ໄປທາງໃດນີ້? ໄປເຂົ້າເມືອບ້ານ. ໄປຫຍັງຫັ້ນນະ? ໄປເຂົ້າເມືອຫາເຊັນ. ຫາເຊັນອີກລະ? ບ່າວແອນບໍ່ໄດ້ມາບໍ່? ບໍ່ນະ. ມີໃຜມາເຂົ້າເມືອນີ້? ຍັງບໍ່ມີຜູ້ໃດເລີຍນະ. ໄດ້ຫຍັງຫັ້ນນະ? ໂອ້ຍ ຫຼໍ່ສັດ. ໂອ້ຍ ຈິຫຼໍ່ມັນຕາຍເບິດແລ້ວຍາມນີ້. ເອົາດິ ຊ່າງເປັນແທ້ນີ້. ເອົາ ນັ່ງຈັກໜ້ອຍກ່ອນ ຄຸຍກັນກ່ອນ. ມອດລົດກ່ອນຂ້ອຍກໍໄດ້. ປາດ ຜູ້ໄປນັ່ງຢູ່ພຸ້ນໄປ ຊິຖາມນີ້. ໂອ້ຍ ຊານສິງນີ້ ໄດ້ຫຍັງເຕັມກະເປົານີ້? ໂອ້ຍ ນ້ຳກິນ. ນ້ຳກິນ ແມ່ນຫຍັງແນ່ນີ້? ໂອ້ຍ ນີ້ຕຸກຈີຫຼໍ່. ໂອ້ ໄດ້ຖົງງາມແທ້. ນັ່ງລົງ ນັ່ງລົງ ຊິຖາມນີ້. ໂອ້ຍ ຊິໃຫ້ເງິນຊື້ກາແຟຈັກ 500 ກີບນີ້. ໂອ້ 500 ກີບ ບໍ່ວ່າບໍ່? ເປັນແນວໃດ? ມີເຂົ້າມີນ້ຳກິນຢູ່ບໍ່? ບໍ່ມີເລີຍ. ບໍ່ມີຊ້ຳ. ບໍ່ມີເລີຍ. ເຮັດໃດຈັ່ງຢູ່ໄດ້? ຈະນອນຢູ່ໃສໜາວແບບນີ້? ນອນຢູ່ເຮືອນຫັ້ນແຫຼະ. ບໍ່ແມ່ນບໍ່ ຢູ່ຕູບແຄມທາງນະ? ຮະ? ບໍ່ໄດ້ນອນຕູບແຄມທາງບໍ່? ໂດຍ ໂດຍ ໂດຍ. ອາບນ້ຳຢູ່ບໍ່ຊັ້ນນີ້? ໂອ້ຍ ເອົາ ປີນລົງມາຈາກກົກໄມ້ຢ່າ ເອົາມະຂາມໃຫ້ເຂົາ. ໄປປີນເອົາມະຂາມໃຫ້ເຂົາ. ໄປປີນເອົາມະຂາມຈົນຕີນລຸ່ມຕີນລອກເບິດເນາະ. ປາດໂທ້ ຂ້ອຍວ່າເຈົ້າບໍ່ໄດ້ອາບເປັນປີແລ້ວນີ້. ຖ້າໜາວນີ້ອາບຈັກເທື່ອ? ຖາມຕົງໆເລີຍ. ຍັງເລີຍ. ຍັງເລີຍ? ຍັງ. ສະແດງວ່າ 2 ເດືອນແລ້ວເນາະ ຫຼືເດືອນປາຍນີ້ບໍ່? 2 ເດືອນປາຍແລ້ວ. ພັດແຂ້ວຢູ່ບໍ່? ຮະ? ບໍ່ພັດອີກ ໜວດກໍບໍ່ຕັດອີກ. ຂໍອະນຸຍາດໃຫ້ FC ເບິ່ງ ໜວດກໍເຕັມ ແຕ່ວ່າຜົມນະບໍ່ຍາວຄູ່ມື້ນີ້ເນາະ ຍັງບໍ່ຍາວເນາະ. ໂອ້ ຫາຫຍັງຂາຍຄູ່ມື້ນີ້? ວ່າຊິໄປເລາະຫ້ອງພຸ້ນນະ. ຮະ? ໄປເລາະລົງຫ້ອງພຸ້ນນະ. ຫາ ໂອ້ ປູນະ. ຫາຂຸດກົບບໍ່? ໄດ້ບໍ່ກົບ? ໂຕສອງໂຕ. ໂຕສອງໂຕ. ເອີຍ ເພື່ອຊິໄປໄດ້ກົບຮອດໂລເນາະ. ຄັນເຈົ້າຂຸດເປັນນີ້ ນັ້ນເດ້ນີ້ ເຈົ້າໄດ້ຫຼາຍເດ້ນີ້. ຊ່າງເປັນເນາະບ່າວສິງ. ແລ້ວບ່າວແສນເດ້ ບໍ່ໄດ້ມາບໍ່? ຍັງບໍ່ເຫັນເລີຍ. ບໍ່ເຫັນເລີຍ. ຍັງ. ປາດໂທ້ ສົມມຸດວ່າເຈົ້າໄດ້ເຂົ້າໄດ້ອັນນັ້ນມານີ້ ເຈົ້າຊິຂາຍບໍ່? ບໍ່ໄດ້ຂາຍ. ເຂົ້າສານນະໄດ໋. ບໍ່ໄດ້ຂາຍ. ບໍ່ເຮັດຄືສາວໃບບໍ່? ບໍ່. ເຈົ້າແພງໄວ້ກິນເນາະ. ແມ່ນ. ຖາມຕົງໆ ຕອບຂ້ອຍຕົງໆເດີ. ເຈົ້າອັນ ບໍ່ມີເຂົ້າກິນແບບນີ້ ເຈົ້າກິນໃນໃສແຕ່ລະມື້ນະ? ໄປເຊັນໝີ່ເອົາ. ເຊັນໝີ່ເອົາ. ແມ່ນ. ແລ້ວເອົາເງິນໃນໃສໄປໃຫ້ເຂົາບັດນີ້? ເຊັນໝີ່ ຂຸດກະປູໄປຂາຍ. ຂຸດກະປູໄປຂາຍ. ແມ່ນ. ເຊັນໝີ່ໄປຕົ້ມ. ແມ່ນ. ຊີວິດຕົວຜູ້ດຽວເນາະ. ໂອ້ຍ ຂ້ອຍຢາກແນະນຳໃຫ້ເຈົ້າແນວໜຶ່ງດຽວນີ້ຮະ. ອາບນ້ຳແດ່ ຊຸດກັນໜາວເຈົ້າມີບໍ່? ຫຼືມີແຕ່ຊຸດບາງໆແບບນີ້ບໍ່? ມີແນວນີ້ແຫຼະ. ເອົາ ນັ້ນມັນໜາວເນາະ. ຈິລໍຍາມນີ້ເຂົາຢ່າຊື້ແລ້ວ ຈິລໍນີ້ຫັ້ນນະ ມັນອອກຕາຍເບິດລະ. ເຈົ້າຍັງ ເຂົາຍັງຊື້ຢູ່ເດ້. ເຂົາຍັງຊື້ຢູ່. ຄັນໄດ້ຫຼາຍຫັ້ນໃດ ມັນຫາບໍ່ໄດ້ບໍ່? ມັນບໍ່ໄດ້. ຊ່າງເປັນອີ່ຫຼີບ່າວສິງນີ້. ຂ້ອຍບໍ່ໄດ້ແວ່ເຂົ້າເຮືອນເຈົ້າຈັກເທື່ອ ຄຸມື້ນີ້. ກໍມີເຂົ້າໜຶ້ງ ມີອາຫານກິນ ເຈົ້າຢູ່ເຮືອນຢູ່ບໍ່? ຢູ່ເດ້. ຄັນບໍ່ມີແລ້ວເຈົ້າໄປຫາ? ແມ່ນ. ເອົາ ເປັນຈັ່ງໃດຊະເງິນອ້ອຍນະ? ຍັງ. ເພິ່ນຄືຕັດເບິດແລ້ວ ຍັງບໍ່ໄດ້ບໍ່? ຕັດໄປປູກເດ້. ຕັດໄປປູກ ເຂົາປູກປີໃໝ່ພຸ້ນບໍ່ ຈັ່ງໃດ? ຫື? ມັນບໍ່ເປັນແລ້ວບ່າວສິງ. ຫາຜູ້ສາວມານອນກອດແມ້ ໜາວແບບນີ້. ໃສຜູ້ສາວຄຸຍກັນຕອນນະ? ຢ່າແລ້ວບໍ່? ຍັງ ຍັງ ຍັງຄຸຍກັນຢູ່. ຊ່າງວ່າແທ້ ອັນບ່າວສິງ. ຂ້ອຍມີຂ່າວຊິແຈ້ງເຈົ້າ. ບ່າວແອ່ນລາວໄປໄທປະເຈົ້າລະ. ໄປກໍໄປແລ້ວ. ເຮັດໃດຊິມີຜູ້ຊື້ໄຂ່ມາໃຫ້ບາດນີ້? ຫື? ຄັນມີຜູ້ໃຫຍ່ໃຈດີເພິ່ນຝາກຜ່ານຂ້ອຍ ຂ້ອຍກໍຊື້ຢູ່ດອກ ເພາະວ່າທາງທ່ຽວຂ້ອຍຢູ່ແລ້ວ ທາງນີ້ ຂ້ອຍທ່ຽວໄປທ່ຽວມາຢູ່ແລ້ວ ຜ່ານເຫັນເຈົ້າປະຈຳ. ຂ້ອຍຫາກບໍ່ມີອັນຜູ້ໃຫຍ່ເພິ່ນໃຫ້ຊື້ໃຫ້ຊື່ໆ ຂ້ອຍບໍ່ມີເງິນ. ບ່າວສິງເອີຍ. ເອົ້າ ພີ່ນ້ອງເອີຍ ຖ້າເກີດວ່າ FC ຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນທ່ານໃດ ອີ່ຕົນສົງສານບ່າວສິງ ກະທາງເຮົາກໍຍິນດີເປັນສະພານບຸນໃຫ້ ຊື້ເຂົ້າຊື້ນ້ຳອາຫານການກິນໃຫ້ບ່າວສິງ ຫຼືວ່າທຳບຸນ ລາວໄດ້ເຮືອນແລ້ວກໍບໍ່ມີອັນກິນ. ບໍ່ໄດ້ຕໍ່ຍືດຊີວິດເນາະ. ແມ່ນ. ໜໍ່ໄມ້ກໍບໍ່ມີຍາມນີ້ເນາະ. ບໍ່ມີເລີຍ. ມີແຕ່ກົບຫັ້ນແຫຼ້ວ ກັບກະປູເທົ່ານັ້ນຍາມນີ້. ກົບກໍເພື່ອຊິຂຸດໄດ້. ແມ່ນ. ເຈົ້າຫາຮາກໄມ້ແຍ່ຕາມຮູນະບໍ່? ຂຸດໄປເລື້ອຍໆແຫຼະ. ຂຸດໄປເລື້ອຍໆ ບາງເທື່ອກໍໄດ້ ແມ່ນ ບາງເທື່ອກໍບໍ່ໄດ້. ແມ່ນ. ຊ່າງເປັນແທ້ບ່າວສິງ. ເຈົ້າຄືບໍ່ໄປຫາທຳການທຳງານບ່າວສິງ? ແບບວ່າງານເຂົາຈ້າງທົ່ວໄປຫັ້ນນະ ລາຍວັນນະ ມັນບໍ່ມີບໍ່? ໂອ້ ບໍ່ໄປ. ຂີ້ຊີເດ້ ເຄີຍຫາບໍ່? ບໍ່. ມັນເປັນຈັ່ງໃດ? ບໍ່ເຄີຍຫາເທື່ອ. ມີບໍ່ຈັກ 10 ພັນເງິນນີ້? ເບິ່ງກ່ອນເດີ ຫາເບິ່ງກ່ອນ. ຄັນມີຈັກ 10 ພັນນີ້ ເຈົ້າຊິເອົາໄປຊື້ຫຍັງນີ້? ເອົາໄປຊື້ໝີ່ເອົາ. ຊື້ໝີ່. ຂ້ອຍຊິໃຫ້ອັນ 10 ພັນເດີ. ມື້ໜ້າຂ້ອຍກໍໃຫ້ອີກ ຄັນເຫັນອີກ. ນີ້ເດ້ ເດີ. ພໍໄດ້ເຈົ້າຊື້ກິນອັນນີ້ນະ. ຄັນສົມມຸດລົດເຂົາຂາຍຂະໜົມພຸ່ມພວງ ເຈົ້າກໍໄດ້ຖົງໜຶ່ງບັກໃຫຍ່ໆ ກິນອີ່ມລະ. ຄັນຖົງ 5 ພັນກໍສອງຖົງລະ. ເອົ້າ ມື້ໜ້າຄັນຂ້ອຍເຫັນຂ້ອຍກໍໄດ້ລະ. ຄັນມີຜູ້ໃຈບຸນເພິ່ນໃຫ້ຂ້ອຍເປັນສະພານບຸນ ເຈົ້າກໍຊິໄດ້ຮອດໄຂ່ພຸ້ນແຫຼ້ວ ໝີ່ພຸ້ນແຫຼ້ວ ພໍໄດ້ຕົ້ມກິນເນາະ. ຊ່າງເປັນ. ສົ້ງເສື້ອມີຈັກໂຕ ສົ້ງເສື້ອນີ້ວ່າຊິ? ມີສ່ຳນີ້. ມີສ່ຳນີ້. ໜາວບໍ່ບາດນີ້? ແຕ່ວ່າມັນອາກາດເຢັນ. ນອນກາງຄືນນະໜາວບໍ່? ທຳມະດາເດ້. ຂ້ອຍວ່າໜາວແຮງ ຂ້ອຍຈົນຕຸ້ມຜ້າເສື້ອເທົ່າໃດໂຕ ໄປທາງລົດກໍໄດ້. ພີ່ນ້ອງ ບ່າວສິງກຳລັງວ່າຊິໄປຫາສາວໃບ ໄປເຮືອນປ້າວອນພຸ້ນລະ. ພໍດີວ່າທາງພໍ່ລູກແພດເພິ່ນຊວນໄປກິນລາບງົວວ່າຊັ້ນ. ມານີ້ ໄປນຳກັນບໍ່? ໄປລົດເນາະ ເນາະ ຄັນໄປຊິຊວນໄປຊີ້ດອກ ຊ່າງເປັນດີເນາະ ບ່າວສິງເນາະ. ບ່າວແອນໄປໄທ ລາວໄດ້ບອກເຈົ້າຢູ່ບໍ່? ລາວບໍ່ໄດ້ບອກເລີຍລະ ບໍ່ໄດ້ບອກຊ້ຳ. ແລ້ວກັນບາດນີ້ເນາະ. ຂ້ອຍກໍອີ່ຕົນຢູ່ ອີ່ຕົນເຈົ້າກໍໄດ້ ມັນທຳບໍ່ຈັກແນວເຮັດ ອີ່ຕົນນຳບໍ່ມີຢູ່ມີກິນນີ້ແຫຼະ ໂຕຜູ້ດຽວ ຢາກເຮັດງານກໍບໍ່ມີງານເນາະ ໄປຍ່າງຫາຂຸດປູຂຸດຫອຍໄປ. ເຂົ້າກໍບໍ່ມີຈັກເມັດອີ່ຫຼີນີ້ ບໍ່? ບໍ່ມີເລີຍ ບໍ່ມີເລີຍຈັກເມັດນີ້ ບໍ່ມີເລີຍ ບ່າວແອນບໍ່ໄດ້ຊື້ໃຫ້ເລີຍ ເພິ່ນເວົ້ານີ້ເນາະ. ແມ່ນ ລະຊື້ແຕ່ໝີ່ໄຂ່ໄປນັ້ນບໍ່? ແມ່ນ ລະຊິມາກິນກັບຫຍັງຫັ້ນນະ? ໄຂ່ກໍບໍ່ມີເຂົ້າ ຕ້ອງເອົາເຂົ້າແມ້ບອກລາວບາດນີ້ເດີ ບ່າວສິງເດີ. ເສຍດາຍລາວໄປໄທປະ ຂ້ອຍຊິໂທຫາລາວແຫຼະ ເຈົ້າມາລາວແລ້ວເພິ່ນດູແລຊີວິດເຈົ້າ. ເອົາ ກະຊັ້ນຂ້ອຍຊິໄປກ່ອນເດີ ທີມງານຖ້າຢູ່ ເຂົາແລ່ນກ່ອນແລ້ວ. ເຂົາເປັນໃດ ເຂົາຈັ່ງບໍ່ເຫັນກັບເຈົ້ານະ? ເຈົ້າຍ່າງມາວິດພໍດີບໍ່? ໂອ້ ຍ່າງມາແຕ່ເຊົ້າ. ໂອ້ ໂອ້ ຊິໄປພຸ້ນບາດນີ້ ໄປເຊັນເອົາໝີ່ ເມືອໃນບ້ານ ຫໍ່ 3039. ໂອ້ ໄດ້ສາມຖົງ ຄັນເອົາໝີ່ອັນທຳມະດາ ຄັນເອົາໝີ່ໄທໄດ້ສອງຖົງ. ອີ່ມແລ້ວຜູ້ດຽວຫັ້ນເດີ ເງິນຂ້ອຍເອົາໃຫ້ນະ. ສູ້ບໍ່ສິງເອີຍ ສູ້ຕໍ່ໄປ ແນວໃດກໍໄດ້ເດີ. ເທົ່າໃດຄ່າຕັດໜວດນະ? ຂ້ອຍຊິຈ້າງຕັດນີ້. ບໍ່ຕັດບໍ່ໜວດ? ຕັດນີ້ນະ. ຮະ? 10 ຈັກ 20 ນີ້. ຈັກ 10 ຊິຕັດບໍ່? ຕັດຢູ່ ອັນນີ້ນະຕັດ. ກໍມີຕັດໄດ໋. ໂອ້ ສາເກດີວ່າຊິຈົ່ງໄວ້ມັນຍາກ ເວລາກິນນ້ຳມັນນະລົງຖ້ວຍ. ເບິ່ງ ຂໍອະນຸຍາດນຳໜ້ອຍໜຶ່ງ ຂ້ອຍຊິຖ່າຍໃຫ້ FC ເບິ່ງເດີ. ນີ້ພີ່ນ້ອງ ໜວດບໍ່ສິງ ເອົາ ຂ້ອຍບໍ່ລົບກວນເຈົ້າແລ້ວຊັ້ນນະເດີ. ເອົາໄປ ຂ້ອຍຊິໄປແລ້ວ ຂ້ອຍກໍໜາວ. ພາໄປນຳຕະຫຼອດ ອັນວິທະຍຸອັນນີ້ກ່ອນເນາະ. ໂອ້ໂທ້ ບ່າວສິງເອີຍ ເຈົ້າກໍໄດ້. ເອົາ ພີ່ນ້ອງເອີຍ ໂອເຄ ຄລິບນີ້ກໍໄດ້ ທາງເຮົາກໍວ່າຊິໄປ ມາຮອດນີ້ ຮອດປ້ຳນ້ຳມັນນີ້ແຫຼະ ພໍດີພໍ້ບ່າວສິງ ເພິ່ນກຳລັງວ່າຊິໄປຫາເຊັນໝີ່ ເພິ່ນວ່າ ພໍໄດ້ອຸ່ນທ້ອງ ເພິ່ນຫິວເຂົ້າຫິວນ້ຳ. ອັນນີ້ກໍໄດ້ເນາະ ຊິວ່າແນວໃດລະ ເຮົາກໍໄດ້ ເອົາເງິນໃຫ້ເພິ່ນ 10,000 ໄດ້ໝີ່ສອງຖົງ ກໍໝີ່ທຳມະດາກໍສາມຖົງ ພີ່ນ້ອງເອີຍ. ເອົາ ໂອເຄ ຄລິບນີ້ກໍໄດ້ ຢູ່ດີມີແຮງເດີ ເບິດສູ່ຄູ່ສູ່ຄົນ. ລົມໜາວພີ່ນ້ອງເອີຍ ໃສ່ເສື້ອກັນໜາວໄປກໍໄດ້. ຄັນຊິເອົາລົດໃຫຍ່ໄປກະມັນບໍ່ກຸ້ມນ້ຳມັນ ເຮົາກໍເລີຍຂີ່ລົດຈັກໄປກັບທີມງານນີ້ແຫຼະເນາະ. ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນພຸ້ນລະ ບາດນີ້ຈັ່ງຊິໄດ້ເອົາລົດໃຫຍ່ໄປ ເພາະວ່າແຕ່ເອົາລົດມານີ້ຍັງບໍ່ໄດ້ເຄີຍເອົາແກ່ຫຍັງຈັກເທື່ອພີ່ນ້ອງເອີຍ. ບໍ່ເຄີຍແກ່ອັນເປັນສະພານບຸນສັກຄັ້ງໜຶ່ງເລີຍ ວ່າເຮົາກໍຍັງບໍ່ໄດ້ຄ່ອຍໄປຫາຖ່າຍຄລິບຫັ້ນນະພີ່ນ້ອງເອີຍ. ພຸ້ນລະ ວ່າຊິໄດ້ອັນເຄື່ອງພຸ້ນລະ ເຄື່ອງກັນໜາວເດັກນ້ອຍ ຈັ່ງຊິອອກງານບາດນີ້ ຊິໄປແຈກເຄື່ອງພີ່ນ້ອງເອີຍ ຢູ່ໝູ່ບ້ານພຸ້ນ ທາງພຸ້ນລະ ໄກໆພຸ້ນລະເນາະ. ເພາະວ່າຊ່ວງນີ້ມັນກໍໜາວ ຄິດໃສ່ຕົວເອງ ຖ້າບໍ່ມີເຄື່ອງນຸ່ງຍັງໜາວຫັ້ນນະ ຄິດໃສ່ເດັກນ້ອຍ ຜູ້ເຖົ້າ ຜ້າຫົ່ມຜ້າຮອງນີ້ ເຫັນບ່າວຕຽງແຈກ ເປັນຕາຊິມ່ວນຫັ້ນນະເນາະ. ເອົ້າ ບາດນີ້ເນາະ ບາຍບາຍ. ຖ້າເກີດວ່າ FC ທ່ານໃດຕ້ອງການທີ່ຈະ ບໍລິຈາກເຄື່ອງນຸ່ງກັນໜາວ ຫຼືວ່າອັນນັ້ນກໍຍິນດີເດີ ທາງເຮົາກໍຊິໄດ້ໄປຊື້ເອົານຳເມຍໂຕເອງນີ້ແຫຼະ ເພາະວ່າເມຍຂາຍຊຸດກັນໜາວ ແລ້ວຊິຖ່າຍຄລິບໃຫ້ FC ເບິ່ງວ່າໄດ້ຈັກຊຸດຈັກຊຸດ. ສົມມຸດມັນຊຸດ 20 ພັນນີ້ເນາະ ໂອ້ 100 ຫຼຽນນີ້ມັນກໍໄດ້ຫຼາຍຊຸດເຕີບໄດ໋ພີ່ນ້ອງເອີຍ. ສ່ຳຊິນຸ່ງບາດນີ້ ຜູ້ທຸກຍາກກໍໄດ້ ແລ້ວກໍໄດ້ບຸນອີກ ເຮົາກໍອີ່ມໃຈ ເຮົາຜູ້ເປັນຜູ້ໄປນີ້ກະເນາະ ຜູ້ເພິ່ນອອກທຶນອອກຮອນ ເພິ່ນກະພູມໃຈ ພູມໃຈບ່ອນທີ່ວ່າເຫັນເຮົາເຮັດຈິງທຳຈິງແບບນີ້ນະ. ບາຍບາຍ ເວົ້າຫຼາຍຍືດຍາວພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເດີ.